ນີ້ຈັກໂມງໄປຫາໜໍ່ໄມ້? ຫາກະມາ. ຊິແກງຕອນແລງນີ້ບໍ່ ຫຼືວ່າຈັ່ງໃດ? ແກງຕອນແລງ. ແກງເບິດນີ້? ໂດຍ. ອໍ ບັກຫຼາຍໆນີ້. ບາງເທື່ອກະເອົາໄວ້ກິນມື້ອື່ນແດ່. ຮະ? ເອົາໄວ້ກິນມື້ອື່ນ. ໄວ້ກິນມື້ອື່ນອີກ. ເອົາ ພີ່ນ້ອງເອີຍເນາະ ເປັນຈັ່ງໃດພີ່ນ້ອງເອີຍ ກະບໍ່ໄດ້ມາດົນນານນະເນາະ. ມີຫຍັງແດ່ປ່ຽນແປງໄປພີ່ນ້ອງເອີຍເນາະ. ຍາມຄ່ຳຍາມແລງເນາະ ໂອ້ຍ ພີ່ນ້ອງເອີຍ ກ້ວຍລາວກະກຳລັງຊິໃຫຍ່ຊິຕຶງເນາະ. ໂອ້ ທາງພໍ່ລາວກະເລົາຫົວປະລໍຢູ່ພີ່ນ້ອງເອີຍເນາະ. ເປັນຈັ່ງໃດຄືເຫງົາໆເສົ້າໆແທ້? ເອົາ ທາງນັ້ນປອກໜໍ່ໄມ້ບໍ່ ຫຼືວ່າຈັ່ງໃດ? ຫາກະມາແຕ່ຫາໜໍ່ໄມ້ໜໍ່ມັນບໍ່ເດ້ເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນຕອນຄ່ອຍຄ່ຳລົງແລງເນາະ. ເອົາ ຈັ່ງໃດກະຖາມຂ່າວຖາມຄາວກ່ອນພີ່ນ້ອງເອີຍເນາະ. ກະດົນໆນານມາຢ້ຽມຢາມເທື່ອໜຶ່ງພີ່ນ້ອງເອີຍ ໄປເນາະ. ເປັນຈັ່ງໃດ ໂອ້ຍເນາະ. ໂອ້ ໂອ້ຍ ໜາວໆເນາະ ເລີ່ມໜາວເຂົ້າມາແລ້ວໄດ໋ນີ້. ເປັນຈັ່ງໃດ ໂອ້ຍ ປອກໜໍ່ໄມ້ຂາຍບໍ່? ຮະ? ຜູ້ກິນບໍ່? ສະບາຍດີລະ ສະບາຍດີ ສະບາຍດີເດີ. ຊິແກງມື້ນີ້ບໍ່? ອໍ ໃຜໄປຫາ? ເຮົາ. ຫາຢູ່ໃສມື້ນີ້? ພຸ້ນ ຫາຢູ່ພຸ້ນ. ໄກບໍ່? ໄກບໍ່? ອ່ະ ໜີບໄມດູ. ບໍ່ໄກ. ຮະ? ບໍ່ໄກ. ບໍ່ໄກບໍ່? ໂດຍ. ຄືເຮັດເປັນກອງເປັນກອງຊະ? ຮະ? ຄິດວ່າເຮັດໄປຂາຍນະ? ບໍ່. ໜໍ່ໄມ້ຍັງ ໜໍ່ໄມ້ໄລ່ບໍ່? ໜໍ່ໄມ້ໄລ່ ໜໍ່ໄມ້ບົງ. ໜໍ່ໄມ້ໄລ່ ໜໍ່ໄມ້ບົງ. ໂດຍ. ຊິຕົ້ມຫຼືຊິແກງນີ້? ແກງ. ແກງ. ມີຫຍັງແດ່ໃສ່ເຄື່ອງແກງ? ປາແດກ. ປາແດກ. ແປ້ງນົວ. ຮະ? ແປ້ງນົວ ເກືອ ໝາກເຜັດ. ຍານາງ. ຍານາງບໍ່ໄດ້ໃສ່ບໍ່? ຍານາງບໍ່ມີ. ບໍ່ມີແມ່ນບໍ່ໃສ່ໂລດເນາະ. ຍານາງເນາະ. ບໍ່ມີນຳ ເອົາແຕ່ ເອົາຍານາງ ຍານາງຢູ່ປ່າ. ຍານາງຢູ່ປ່າບໍ່ໄດ້ເອົາມາ. ໂດຍ. ມັນບໍ່ມີ. ຕົວໃດບໍ່ມີແມ່ນບໍ່ໃສ່ໂລດເນາະ. ຫາກະໄປນີ້ບໍ່ ຫຼືວ່າໄປແຕ່ຈັກໂມງໄປຫາໜໍ່ໄມ້? ຫາກະມາ. ຊິແກງຕອນແລງນີ້ບໍ່ ຫຼືວ່າຈັ່ງໃດ? ແກງຕອນແລງ. ແກງເບິດນີ້? ໂດຍ. ອໍ ບັກຫຼາຍໆນີ້. ບາງເທື່ອກະເອົາໄວ້ກິນມື້ອື່ນແດ່. ຮະ? ເອົາໄວ້ກິນມື້ອື່ນ. ໄວ້ກິນມື້ອື່ນອີກ. ໂດຍ. ມາແຕ່ຫາໜໍ່ໄມ້ ປອກໄວ້ກິນແລງເນາະ. ໂດຍ. ເຂົ້ານີ້ແມ່ນຕຳຢູ່ນີ້ນີ້ ແລ້ວກໍຜັດລົງນີ້ເລີຍ. ໂດຍ. ເນາະ ໜາວບໍ່? ໜາວ. ໂດຍ. ບໍ່ເຢັນປານໃດຕິມື້ນີ້? ທຳມະດາຢູ່. ມັນໜາວຕະຫຼອດເລີຍບໍ່ທາງນີ້? ໂດຍ ບາງເທື່ອກໍໜາວ ບາງເທື່ອບໍ່ໄດ້ໜາວ. ນີ້ ເພາະວ່າຢູ່ບ້ານນະມັນບໍ່ໄດ້ໜາວທຸກມື້ນະ ມັນມີສອງສາມມື້ດອກ ມັນຮ້ອນແຮງເນາະ. ຫາກໍເລີ່ມເຢັນມື້ຄືນນີ້ ກັບມື້ນີ້ແຫຼະ ມາພີ້ຢາກເຢັນແດ່ເນາະ ເຢັນແຮງແດ່. ອາກາດມັນ ມື້ວານນີ້ກໍຮ້ອນ. ຮ້ອນບໍ່? ໂດຍ. ໂດຍ. ຢູ່ກັນຈັກຄົນຊັ້ນຕອນນີ້? ຢູ່ເບິດທຸກຄົນໄດ້ບໍ່? ໂດຍ. ເອື້ອຍຈັກໄປໃສ. ຍັງບໍ່ໄດ້ໄປເຮັດວຽກບໍ່? ບໍ່. ຫຶ? ຍັງຢູ່? ອໍ ເຫັນວ່າມີວຽກເຮັດແດ່ ຍັງບໍ່ມີເນາະ? ໂດຍ. ມີແຕ່ໄປຮັບຈ້າງ. ໄປຮັບຈ້າງ. ໂດຍ. ຮັບຈ້າງກົນມັນບໍ່? ບໍ່. ເຮັດຫຍັງຊະ? ຕັດ. ຕັດມັນ ຕັດລຳມັນນະ? ເພິ່ນໃຫ້ວັນເທົ່າໃດ ຕັດລຳມັນຊື່ໆ? ວັນລະແສນ. ວັນລະແສນ. ໂດຍ. ຕັດລຳມັນນີ້ເພິ່ນໃຫ້ວັນລະແສນ ກໍດີຢູ່ເດ້ເນາະ. ເຮັດແຕ່ເຊົ້າຮອດຄ່ຳພຸ້ນບໍ່ໄປ? ໂດຍ. ຫາໜໍ່ໄມ້ແກງກິນແລງເນາະ. ໂດຍ. ໂອ້ຍ ນີ້ມັນຈະແກ່ໄດ້ເດ້ນີ້ ຕ້ອງຫັກອອກບໍ່ນີ້? ນີ້ເນາະ ຫັກ ມັນຈະແຂງ ແກງໜໍ່ໄມ້ ແກງເບິດຍອດຊິໄດ້ບໍ່ ຫຼືວ່າຈັ່ງໃດ? ເຮົາບໍ່ໄດ້ທັບບໍ່? ທັບກ່ອນ. ທັບບໍ່? ໂດຍ. ຢ່າວ່າມັນແຂງມັນຫຍັງເນາະ ທັບເນາະ. ແກງແບບນີ້ບໍ່ແຊບ. ບໍ່ແຊບເນາະ. ໂດຍ. ມັນບໍ່ເຂົ້າເນື້ອເຂົ້າໜັງມັນເນາະ. ມັນບໍ່ໄດ້ນ້ຳນົວເຂົ້າເນາະ. ເຮັດຢູ່ໃສ ຕົ້ມຢູ່ໃສ? ຕົ້ມຢູ່ເຮືອນ. ຕົ້ມຢູ່ເຮືອນເລີຍບໍ່? ໂດຍ. ແກງເປັນບໍ່ເຈົ້າ? ບໍ່ເປັນ. ບໍ່ເປັນ. ໃຜແກງເປັນຈ້ະ? ເອື້ອຍແກງ. ກັບແມ່. ໂດຍ. ເຈົ້າເຮັດຫຍັງເປັນ? ໜຶ້ງເຂົ້າ ແລ້ວກະລ້າງຖ້ວຍລ້າງຈານ. ແກງໜໍ່ໄມ້ກໍເປັນ ກໍບໍ່ແຊບ. ແກງເປັນຢູ່ ແຕ່ມັນບໍ່ແຊບເນາະ. ໂດຍ. ເປັນຊື່ໆ ແຕ່ມັນບໍ່ແຊບເນາະ. ເອີ້ນຊື່ແຕ່ວ່າເປັນເນາະ. ແກງໄດ້ແຕ່ຄົນອື່ນກິນນຳບໍ່ໄດ້ບໍ່? ໂດຍ. ບໍ່ແຊບ. ໂດຍ ໂດຍ. ໂອ້ ໄຄແລ້ວ ນ້ຳມາແລ້ວເນາະ. ໂດຍ. ບໍ່ໄດ້ໄປກິນນ້ຳນັ້ນຕິ? ຫາກະສອງມື້ນີ້ນ້ຳມາ. ຫາສອງມື້ນີ້? ໂດຍ. ທີ່ຜ່ານມາກໍບໍ່ໄດ້ມາບໍ່? ມາແບບບາງເທື່ອກໍມາຕອນແລງ ບາງເທື່ອກໍມາແຕ່ເຊົ້າ ກະກາງເວັນກໍມັນ. ອໍ ແບບວ່າເພິ່ນຍັງເຮັດບໍ່ແລ້ວເນາະ. ແຕ່ວ່າເພິ່ນເຮັດແລ້ວແລ້ວຕິບາດນີ້? ບໍ່. ຄັນເພິ່ນເຮັດແລ້ວແລ້ວ ມັນຊິປ່ອຍມາເຕັມລະບົບເລີຍລະບາດນີ້ເນາະ. ທີ່ຢ້ານມັນບໍ່ແລ້ວເດ້. ໂດຍ. ໄປໆ ໃຫ້ຍ້າຍມາດູ ຍ້າຍມາທາງນີ້ດູບາດນີ້. ຈັ່ງໃດ? ວ້າ ຟືນມາໄວ້ນີ້ບໍ່? ໂດຍ. ໄວ້ນີ້ນີ້. ໄວ້ບ່ອນນີ້ ບໍ່? ຄືໄວ້ສູງແທ້? ຢ້ານມັນຫັກທັບບໍ່? ບໍ່. ໂອ້ ເນາະ ຕຳເຂົ້າຕຳນ້ຳຕຳຢູ່ນີ້. ເປັນຈັ່ງໃດ? ດີມີແຮງຢູ່ບໍ່? ຄືເສົ້າໆແທ້? ເຂົາມາແຕ່ກ່ຽວຫຍ້າ. ມາແຕ່ກ່ຽວຫຍ້າ. ຢາກມຸງເຮືອນແຫຼະ. ກ່ຽວຫຍ້າແຫຼະ. ເມື່ອຍກໍພັກຜ່ອນແຫຼະ. ໂດຍ. ນອນ. ມື້ໃດຊິໄດ້ມ້າງນີ້ລົງໄປພຸ້ນນີ້? ໝົດກົນມັນກ່ອນ. ໝົດກົນມັນ ກົນແລ້ວບໍ່? ຍັງ. ຮະ? ຍັງ. ຫາກະຕັດລຳບໍ່? ໂດຍ. ຍັງບໍ່ໄດ້ກົນຈັກນີ້ບໍ່? ຍັງ. ອໍ ມື້ວານນີ້ກະມາໄປຂຶ້ນມັນເຮືອນ. ຍັງເປັນຂີ້ຕົມຢູ່ທາງນະ? ໂດຍ. ເຂົາຢູ່ສວນມາຕົ້ນ ໄປຕາມຫ້ວຍຕາມຮ່ອງ. ໂດຍ. ອໍ ຍັງເຂົ້າບໍ່ໄດ້ຢູ່ສວນມັນຕົ້ນເຈົ້ານະ? ໂດຍ. ຖ້າກົນມັນແລ້ວນະ ຈັ່ງຊິຮື້ຖອນນີ້ລົງເນາະ? ໂດຍ. ຕອນນີ້ຍັງເຮັດຫຍັງບໍ່ໄດ້ ໄດ້ຢູ່ພັກພິງຢູ່ນີ້ໄປກ່ອນເນາະ. ໂດຍ. ມີທີ່ ມີອັນນັ້ນ ມື້ໃດຈັ່ງມ້າງລົງໄປທີ່ໃໝ່ເນາະ. ໂດຍ. ເພາະວ່າຕອນນີ້ຍັງລົງໄປບໍ່ໄດ້ ກໍຄືບໍ່ມີແນວມຸງຫັ້ນແຫຼະເນາະ ຕ້ອງມ້າງແລ້ວກໍຕ້ອງມຸງໃໝ່ ສັງກະສີໃໝ່ ສັງກະສີເກົ່ານີ້ມັນກໍຊິໝ້ຽງຄືວ່າແຫຼະ ຫາຊົງຫາເສົາເດ້ເນາະ. ໂດຍ. ຍັງບໍ່ທັນມີເນາະ ໄດ້ແຕ່ດິນທາງນ້ອງອອຍນີ້ກໍໄດ້ເນາະ ບໍ່ມີຄືໝູ່ເນາະ. ລູກກໍເປັນສາວເບິດແລ້ວ ລາວກໍໄດ້ສອງສາວແລ້ວເດ້ນີ້. ມາປີໜ້າປີໃນກໍໃຫຍ່ກວ່ານີ້ອີກເນາະ. ບໍ່ໄດ້ໄປອັນຮັບຈ້າງບໍ່ເຈົ້າຊະລະ? ບໍ່. ຫຶ? ບາງເທື່ອແມ່ກັບເອື້ອຍໄປ ເຮົາກໍຢູ່ເຮືອນເອົານ້ອງ. ຫຼັກໆນີ້ເຈົ້າເອົານ້ອງຢ່າງດຽວເນາະ? ໂດຍ. ການໜຶ້ງເຂົ້າ ລ້າງຈານ ລ້າງຖ້ວຍຫັ້ນ. ຖ້າເນາະ ໄປຮັບຈ້າງຮັບຫຍັງນີ້ມີແຕ່ເອື້ອຍກັບແມ່ບໍ່? ໂດຍ. ໂອ້ ເພາະວ່າມັນທັນໄດ້ກົນ ທາງມັນຍາກບໍ່? ໂດຍ. ເປັນຂີ້ຕົມ. ຍາກແຮງບໍ່? ບໍ່ຮູ້ ພໍເຮົາໄປເບິ່ງມື້ນັ້ນ ກະຄ້າຍໆແດ່. ເຂົ້າກົນມັນກົນຫຍັງແລ້ວ ແລ້ວຈັ່ງຊິພາກັນຮື້ຖອນອັນນີ້ລົງໄປພຸ້ນເນາະ. ໂດຍ. ແຕ່ວ່າຈັກຍາມໃດໄດ້ຍ້າຍລົງເນາະ. ໂດຍ. ເຢັນສະບອຍສະບອຍພີ່ນ້ອງເອີຍເນາະ ຢູ່ນີ້ແຫຼະ ຍັງຢູ່ເທິງນີ້ຢູ່ເນາະ ຍັງບໍ່ທັນມີເຮືອນຫຼັງໃໝ່ຄືໝູ່ເນາະ. ໂດຍ. ຄົນອື່ນໄດ້ເບິດແລ້ວເດ້ພີ່ນ້ອງ ຍັງເຫຼືອແຕ່ທາງຕົວລາວນີ້ແຫຼະເນາະ. ຕູ້ 7 ປີກໍຜ່ານພົ້ນໄປແລ້ວເນາະ ເລື່ອງສະຖານທີ່ຢູ່ທີ່ເຊົາເນາະ ທາງນ້ອງໄມ້ນ້ອງທາຍກໍຮຽບຮ້ອຍເນາະ ທາງເຮືອນນ້ອງນ້ຳກໍຮຽບຮ້ອຍເນາະ ເຮືອນຄົນອື່ນໄດ້ເບິດແລ້ວພີ່ນ້ອງເອີຍ ຖືວ່າຮຽບຮ້ອຍເບິດແລ້ວ. ຖືວ່າທີ່ພັກທີ່ເຊົາທີ່ອາໄສນີ້ກໍຖືວ່າໄດ້ຢູ່ດີແລ້ວເນາະ. ນ້ອງອອຍນີ້ໄດ້ແຕ່ດິນພີ່ນ້ອງ ກໍທີ່ເຫຼືອກໍມີແຕ່ວ່າຂົນມັນຂົນຫຍັງແລ້ວ ຈັ່ງຊິມ້າງຕີນລົງໄປເນາະ. ໂດຍ. ມ້າງແລ້ວເພິ່ນກໍຊິໄດ້ບຸກເບີກເດ້ນີ້ ບັກໝີ່ກໍເນາະ ເປັນເດ້ນີ້. ໂອ້ ຕົວໜຶ່ງກໍສຸກແລ້ວ ໝົດກິນແລ້ວ. ບັກໝີ່ຫຍັງ ໝີ່ໜັງບໍ່? ບໍ່. ໝີ່ຜາຍບໍ່? ມັນເປັນເລະໆແມ່ນບໍ່ ເວລາມັນສຸກນະ? ບໍ່. ເປື່ອຍບໍ່? ບໍ່ໄດ້ເປື່ອຍ. ເຫັນວ່າ ຢ່າວ່າເວລາອັນເຮົາມັນສຸກ ມັນຊິເປັນແບບບໍ່ແຊບປານໃດນະ ແມ່ນບັກໝີ່ຜາຍເນາະ. ບໍ່. ມີຫຍັງປູກເພີ່ມເຕີມຢູ່ບໍ່ ຂອງປູກຂອງຝັງເຈົ້າ? ປູກສ່ຳເກົ່າຫັ້ນແຫຼະ. ບໍ່ໄດ້ປູກຫຍັງເລີຍ? ໂດຍ. ຍັງບໍ່ໄດ້ເຮັດຫຍັງເພີ່ມເນາະ. ເນາະ ຍັງຄືເກົ່າພີ່ນ້ອງ ຍັງບໍ່ມີຫຍັງເພີ່ມເຕີມ. ກະມີແຕ່ພໍ່ກັບແມ່ ມີແຕ່ແມ່ກັບເອື້ອຍເນາະ ໄປຮັບຈ້າງເນາະ. ທັງພໍ່ເຈົ້າເດ້ ໂດຍ ໄປເນາະ ໄປຫຍັງ? ພໍ່ໄປເສຍຫຍ້າ. ຂອງເອງນີ້ບໍ່? ໂດຍ. ເຮັດຫຍັງນະ ເລີ່ມເຮັດຫຍັງບັດນີ້? ບາງເທື່ອກໍໄປຕັດໄມ້. ຕັດໄມ້ເຮັດຫຍັງລະ? ເຮັດເຮືອນນີ້ແຫຼະ. ໃຫ້ອັນໄມ້ອັນຕັດມາ ຍັງບໍ່ໄດ້ມາ. ບໍ່? ໂດຍ. ອໍ ຊິເອົາມາແນວໃດບັດນີ້? ມາໃຫ້ເອື້ອຍເຮົາໄປແກ່ໃຫ້. ລົດຈັກນີ້? ໂດຍ. ຍາວດີບໍ່? ຍາວ. ບາງເທື່ອກໍຢືມລົດອ້າຍເຂີຍຫັ້ນນະ. ລົດຈັກຫັ້ນລະຫວາ? ໂດຍ. ລາວລົດເກົ່າແລ້ວ. ລົດເກົ່າແລ້ວເນາະ. ແຕ່ວ່າລົດເຈົ້ານີ້ຍັງບໍ່ທັນໄດ້ເກົ່າປານໃດ. ກໍເລີຍບໍ່ກ້າແກ່ເນາະ. ຖ້າລົດຮ້າງອີ່ຫຍັງນະ ເຮົາກ້າແກ່ເນາະ. ໂດຍ. ລົດຍັງແບບວ່າມັນຍັງໃໝ່ ຍັງມີເສື້ອອີ່ຫຍັງມັນຍັງໃໝ່ຢູ່ ກໍບໍ່ກ້າແກ່ ຄືວ່າແຫຼະເນາະ. ຢ້ານລົ້ມກະໝົດ ມັນຫັກໝົດ. ຢ້ານມັນຫັກມັນເພເນາະ. ນັ້ນແຫຼະເນາະ ຄ່ອຍເປັນຄ່ອຍໄປເນາະ ຄ່ອຍຫາເອົາ ຄ່ອຍຫາໄມ້ຫາຕອກມາຍ້າຍລົງໄປສ້າງຢູ່ພຸ້ນແຫຼະເນາະ. ໂດຍ. ຕອນນີ້ມັນຍັງບໍ່ມີອີ່ຫຍັງມາເພີ່ມເຕີມເດ້ເນາະ. ມັນນີ້ກໍລໍທາງແຫ້ງແລ້ວຈັ່ງໄປຕັດເນາະ. ລຳມັນຕັດແລ້ວບໍ່? ຕັດ ຫາກາເຮົາຕັດມື້ເຊົ້ານີ້. ລຳມັນຫັ້ນນະ? ໂດຍ. ກັບວັນຈັນກໍໄປຕັດອີກ. ເພາະວ່າເຮົາຕັດລຳໄວ້ນີ້ບໍ່ເປັນຫຍັງເນາະ ມີແຕ່ວ່າທາງແຫ້ງທາງຫຍັງເຮົາຈັ່ງກົ່ນເນາະ. ໂດຍ. ເຮົາກົ່ນແລ້ວເຮົາເຮັດຈັ່ງໃດ ມີລົດເພິ່ນເຂົ້າໄປຮອດໄດ້ບໍ່? ອັນເຂົ້າໄປເອົາຫົວມັນນີ້. ເຂົາຮອດສວນເລີຍ ເຂົາໄປເອົາ. ລົດຫຍັງ? ລົດດຳ. ລົດດຳໃຫຍ່ໆນະ? ໂດຍ. ອໍ ເພິ່ນເຂົ້າຮອດເລີຍ. ແຕ່ວ່າຕ້ອງທາງມັນແຫ້ງແມ່ນບໍ່? ໃຫຍ່ ບໍ່ ຕ້ອງທາງມັນແຫ້ງບໍ່ຈັ່ງໄປໄດ້? ຖ້າວ່າທາງບໍ່ແຫ້ງເຮົາກໍບໍ່ກົ່ນເນາະ. ໂດຍ. ເພາະວ່າລົດມັນເຂົ້າບໍ່ໄດ້ແມ່ນບໍ່? ເຂົ້າບໍ່ໄດ້ ການຈັກວ່າແນວໃດ. ໂດຍ. ເຂົ້າບໍ່ໄດ້ກໍແມ່ນລໍຈັ່ງໄດ້ຖອນເນາະ. ເພາະວ່າຖອນແລ້ວເຮົາຕ້ອງເອົາອອກມາຂາຍເດ້ເນາະ. ໂດຍ. ຄົນອື່ນເພິ່ນກົ່ນນະບໍ່ແຖວນັ້ນນະ? ຫຶ? ຍັງ. ຍັງຢູ່? ໂດຍ. ຄົນທີ່ບໍ່ໄດ້ມີທາງແບບນັ້ນກະເຂົາໝົດກົ່ນແລ້ວ. ເພິ່ນກົ່ນແລ້ວ. ຄ່ຳມາກໍເລີ່ມເຢັນແລ້ວບັດນີ້ເນາະ. ເລີ່ມເຢັນຈ້ອຍໆ ບັດນີ້ ມາພີ້ຊິເຢັນກວ່າຢູ່ບ້ານນະບັດນີ້ ມັນໃກ້ຊາຍແດນ. ສ່ວນຫຼາຍລົມໜາວມັນຈະຢູ່ທາງນີ້ ເຢັນແຮງ. ນ້ຳໃນກໍຫາກັນມາສອງມື້ເນາະ. ໂດຍ. ເອົາ ລະຫວ່າງນັ້ນສະແດງວ່າກິນນ້ຳນັ້ນຕະຫຼອດເລີຍແມ່ນບໍ່? ໂດຍ. ບາງເທື່ອກະນ້ຳອອກຕອນເຊົ້າ ກະແມ່ກະມານັກຕັກນ້ຳຢູ່ນີ້ແຫຼະ. ເປີດໄວ້. ໂດຍ. ເປີດນ້ຳໄປກິນໄວ້ຫຍັງເນາະ. ເທື່ອກະຕອນແລງກະມາຕັກໄວ້. ຕັກໄວ້ລະບາງເທື່ອໝົດລະກະນ້ຳນີ້ບໍ່ອອກກະມາຕັກກິນນ້ຳຫ້ວຍຫັ້ນແຫຼະ. ຍັງໄຫຼແຮງຢູ່ບໍ່ນ້ຳນັ້ນ? ໂດຍ. ມັນໄຫຼຕະຫຼອດບໍ່? ໂດຍ. ຍາມແລ້ງກໍໄຫຼບໍ່? ເດືອນ 3 ເດືອນ 4 ເດືອນ 5 ແລ້ງຕະຫຼອດ. ໄຫຼແບບນີ້ເລີຍ? ໂດຍ. ເວົ້າງ່າຍ ອາບກິນໄດ້ຕະຫຼອດນະເນາະ. ເພາະມັນເປັນນ້ຳໄຫຼມາຈາກພຸ້ນເດ້ເນາະ. ໂດຍ. ນ້ຳກໍບໍ່ສະອາດປານໃດດອກພີ່ນ້ອງເອີຍເນາະ ແຕ່ວ່າເບິ່ງມັນກໍໃສຢູ່ ແຕ່ວ່າເວລາເຮົາກິນນັ້ນແຫຼະເນາະ. ໂດຍ. ເປັນນ້ຳຫຍັງ ນ້ຳຢາ ນ້ຳສົກກະປົກຢູ່ເນາະ ແຕ່ກໍຈຳເປັນຕ້ອງກິນເນາະ. ຫາກໍມາຫາໜໍ່ໄມ້ພີ່ນ້ອງເອີຍ. ໂດຍ. ມາແຕ່ຫາໜໍ່ໄມ້ ໄດ້ພໍ ແກງກິນແລງເນາະ. ເຈົ້າໄປກັບໃຜ? ແມ່. ແມ່ສອງຄົນ. ໂດຍ. ໝົດເລີຍໄປ. ຫຶ? ນ້ອງກໍໄປ. ນ້ອງກໍໄປ. ໂດຍ. ຢູ່ເຮືອນບໍ່ຢາກ. ໂດຍ. ໄປນຳກັນ ຫາໜໍ່ໄມ້ແກງກິນແລງເນາະ. ໂດຍ. ມີແຕ່ໜໍ່ໄມ້ຢ່າງດຽວມື້ນີ້. ເທື່ອກະມາເອົາໝາກໝີ່ຫັ້ນແຫຼະແກງ. ແກງໃສ່ໜໍ່ໄມ້ນະ? ບໍ່. ຮະ? ຊິແກງແບບໃດນີ້ນະ? ແກງຜູ້ດຽວມັນ. ຮະ? ແກງໃສ່ຫຍັງເດ້ ແກງໝາກໝີ່ນະ? ແກງໃສ່ກະເລີດ. ຮະ? ກະເລີດ. ອີຫຍັງກະເລີດ? ກະເລີດຄືຫຍັງ? ສາວເຮົາເອີ້ນສະໂລດ. ສະໂລດ. ມັນຄືຫຍັງ? ມັນເປັນໂຕສັດບໍ່ ຫຼືວ່າແນວໃດ? ຮະ? ເພິ່ນ ພວກເຮົາປູກບ່ອນນັ້ນ. ຜັກອີເລີດ. ເອີ. ຫຼືວ່າໃບຊາພູຫຍັງ ໃບຊຳພູຫຍັງບໍ່? ເພິ່ນເອີ້ນນະ ພາສາໄທນະ. ແກງໃສ່ແຕ່ຕອນນະ. ແລ້ວກະໃສ່ປາແດກ. ແນວອື່ນບໍ່ມີໃສ່? ບາງເທື່ອໜໍ່ໄມ້ ບາງເທື່ອມີເງິນກະມາຊື້ເຫັດ. ຊື້ເຫັດມາແກງໃສ່ໜໍ່ໄມ້. ໂດຍ. ແຕ່ຢານາງກໍບໍ່ມີໃສ່ເດ້ເນາະ ເພິ່ນ ຄົນທາງນີ້ບໍ່ຄ່ອຍເນັ້ນຢານາງ. ບາງເທື່ອກະໃສ່ ບາງເທື່ອມີເງິນກະຊື້. ຖ້າມີກະໃສ່ ບໍ່ມີກະບໍ່ໃສ່. ໂດຍ. ຊຸມື້ນີ້ກະບໍ່ໄດ້ໃສ່ຢານາງກະແຊບ. ແຊບຢູ່. ໂດຍ. ເຄີຍກິນແບບນັ້ນ. ເອີ ໂດຍ ເຄີຍກິນແບບນີ້ເນາະ. ໂດຍ. ໄດ້ຂາຍຈັກເຄືອແລ້ວກ້ວຍເຈົ້ານະ? ໂອ້ ສຸກແລ້ວ ສຸກແລ້ວສາມໜ່ວຍ. ໄດ້ແລ້ວບໍ່ຊ່ຳນີ້? ແກ່ແລ້ວ. ເຄືອ ໄປເບິ່ງວ່າເຄືອນີ້ນີ້ຂາຍເທົ່າໃດ ເຄືອນີ້ນະ ເຄືອໃຫຍ່ນີ້. ພວກເຮົາວ່າ 100,000. ບໍ່ ເຄືອລະແສນບໍ່ນີ້ນະ? ໂດຍ. ຮະ? ອັນນີ້ໄດ້ ກ້ວຍນີ້ໄດ້. ອໍ ເຄີຍຂາຍ 100,000 ບໍ່? ໂດຍ. ມັນຕຶງແລ້ວນີ້ນະ. ມັນສຸກສອງໜ່ວຍແລ້ວນີ້ນະ. ສີ່ໜ່ວຍແລ້ວເຂົາເອົາ. ຫວີໃຫຍ່ເນາະ. ໂດຍ. ສອງ ສາມ ສີ່ ຫ້າ ຫົກ ຫົກໜ່ວຍ. ໂຕນີ້ໂຕເຈັດກະບິໄປແລ້ວເນາະ ສອງໜ່ວຍ. ແຕ່ວ່າຫວີນີ້ໃຫຍ່ ໃຫຍ່ແຮງ. ມັນຕຶງແລ້ວມັນສຸກຄາເຄືອເນາະ. ໂດຍ. ອໍ ແຕ່ວ່າສຸກບໍ່ເບິດ ແຕ່ວ່າຕຶງແລ້ວ. ມັນຕຶງແລ້ວກໍຕັດຂາຍຢູ່ນີ້ເລີຍບໍ່? ໂດຍ. ເອົາ ເອົາເນາະ. ບາງເທື່ອກໍຂາຍ ບາງເທື່ອກໍກິນ. ໂດຍ. ບໍ່ມີແນວກິນກໍກິນກັບເຂົ້າເນາະ. ແຊບເດ້ ກິນກັບເຂົ້າ. ປູກເຮືອນຫຼັງນັ້ນງາມເນາະ. ໂດຍ. ຢາກໄດ້ຄືເພິ່ນຢູ່ບໍ່ລະ? ຢາກໄດ້. ຢາກໄດ້ເນາະ. ມີບຸນວາສະໜາຄືເພິ່ນເດ້ ເຮືອນງາມຊ້ຳ. ຫຼັງບັກໃຫຍ່ນີ້ພີ່ນ້ອງ ຕຶງໆຢູ່ເນາະ. ຊິໂຊກດີຄືເພິ່ນຢູ່ບໍ່ເດ້ເນາະ ທາງນ້ອງອອຍເຮົານີ້ ໂຊກດີເດ້ນີ້ເນາະ ເຮືອນຫຼັງໃຫຍ່ຫຼັງງາມຊ້ຳ. ອັນນີ້ຍັງມີແຕ່ດິນເນາະ ກຳລັງຈູດໄຟ ກະລຸກກຸກກ້ວຍ ຊິຕົ້ມໜໍ່ໄມ້ແກງເນາະ. ໂດຍ. ຕັດແລ້ວຕິໄມ້ນະ? ຕັດແລ້ວ. ຍັງບໍ່ໄດ້ເອົາມາ? ຍັງ ເອົາຕາຍໆກ່ອນ. ອໍ ເສົາບໍ່ ຫຼືວ່າຈັ່ງໃດ? ໄມ້ນ້ອຍ. ໄມ້ນ້ອຍນີ້ບໍ່? ໂດຍ. ອໍ ແລ້ວເສົາມັນໄດ້ ເສົາໃສບັດນີ້? ອັນນີ້ເສົາມັນນະ? ອໍ ອັນນີ້ເອົາມາໃສເສົາໂຕນີ້? ແຕ່ພູພຸ້ນແຫຼະ. ເອົາມາແຕ່ພູພຸ້ນ. ໂດຍ. ໂອ້ ເຮັດເສົານີ້ ມາແຕ່ພູຄືກັນ. ໂດຍ ໂດຍ ເກັບມາເທື່ອເລັກເທື່ອນ້ອຍເນາະ. ແກ່ມາຫຼາຍກໍບໍ່ໄດ້ເດ້ນີ້. ໂດຍ. ໜັກເນາະ. ຊິໄດ້ຫຍັບຍ້າຍໃຊ້ສອຍລົງໄປຢູ່ເນາະ. ໂດຍ. ເອົາ ແນວກິນແລງກໍໄດ້ໜໍ່ໄມ້ຫັ້ນແຫຼະພີ່ນ້ອງເນາະ. ມີຫຍັງ ບໍ່ບຸນກໍມີຫຍັງ ມີແຕ່ເອົາມາມ່າຫັ້ນແຫຼະ ພໍໄດ້ຕົ້ມໄປເນາະ. ພໍໄດ້ຕົ້ມກິນແລງຫັ້ນແຫຼະ ກິນກັບເຂົ້າສົດຮ້ອນໆເນາະ. ໂດຍ. ອາກາດໜາວ. ແມ່ຊິພັກ. ຮະ? ແມ່ພາກໃຫ້ລູກປ່ວຍເດີ. ໂອ້ ເຮົາຍັງບໍ່ໄດ້ເມືອ. ເມືອບໍ່? ຍັງອີກຫຼາຍມື້ຢູ່. ຍັງບອກບໍ່ໄດ້ ຍັງອີກຫຼາຍມື້ຢູ່ເນາະ. ມື້ຊິເມືອເຮົາຊິບອກເດີ. ປະນີ້ກ່ອນກໍໄດ້ ບໍ່ເປັນຫຍັງດອກ. ບໍ່ສຸກດອກ. ຢ່າມັນສຸກນະ. ບໍ່ສຸກງ່າຍດອກ. ມັນສຸກແຕ່ສອງໜ່ວຍນັ້ນແຫຼະ. ມັນບໍ່ສຸກອີກດອກ. ໂດຍ ໂດຍ ເອົາໄວ້ກ່ອນກໍໄດ້. ໂດຍ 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 ຊິເມືອກ່ອນ ຍັງບໍ່ໄດ້ເມືອເນາະ. ດຽວເມືອຈັ່ງວ່າກັນເນາະ. ໂອ້ຍ ເບິ່ງ ແກະໝີ່ໃຫ້ຕົ້ມກ່ອນພີ່ນ້ອງເອີຍ. ແບ່ງກັນກິນ ແບ່ງກັນຕົ້ມເນາະ. ເອົາ ຖືເອົາເດີ. ໂດຍ ຕົ້ມເດີ. ຂອບໃຈ. ໂດຍ ຕົ້ມ ພໍໄດ້ແຈມໆກັບໜໍ່ໄມ້ເນາະ. ໂດຍ. ໃຫ້ບັກພິກບໍ່ມີຂາຍບໍ່ມື້ນີ້? ໝົດ. ໝົດລະ? ໂດຍ. ໄດ້ມີຂາຍຢູ່ບໍ່ແຕ່ເກົ່າ? ໂດຍ. ມາແຕ່ເກົ່າຄືເຫັນສອງຖົງຫ້ອຍແຕ້ນໆແຕ້ນຢູ່ ມາມື້ນີ້ບໍ່ມີເນາະ. ໝົດແລ້ວ. ໂດຍ ໂດຍ ໄປຕົ້ມກິນເອງເດີລູກເດີ. ໂດຍ. ເນາະ ບ່າວກໍບໍ່ມີຫຍັງຄືກັນເນາະ ໄດ້ແຕ່ໝີ່ນີ້ແຫຼະພີ່ນ້ອງເອີຍ. ເຢັນໆແດ່ໜ້ອຍໜຶ່ງເນາະ. ໄປຊະ ບ່າວໄປກ່ອນເດີ. ໂດຍ. ມື້ໜ້າມື້ໃນຈັ່ງພໍ້ກັນໃໝ່ເຮົາເນາະ. ໂດຍ ໂດຍ ສະບາຍດີ. ໄປ ສະບາຍດີ ສະບາຍດີເນາະ. ເອົາໄປຕົ້ມກິນເຂົ້າກ່ອນເນາະ. ໂດຍ ໂດຍ ໂອເຄລະເນາະ. ໂອ້ຍ ໄປຊະພີ່ນ້ອງເອີຍ ມີແຕ່ໄປຕໍ່. ໂອ້ຍ ມາຢ້ຽມມາຢາມທັງຄອບຄົວນ້ອງອອຍເນາະ. ຫາໜໍ່ໄມ້ຫາກະມາ ຊິມາແກງກິນແລງແຫຼະ ລາວກໍໄດ້ເນາະ. ໄປຊະ ຈັ່ງໃດກໍພົບເຈີກັນໃໝ່. ຂອບຄຸນ ຂອບຄຸນແຟນພີ່ນ້ອງໃນ FC ເດີ ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ຜູ້ຫາໄປຕົ້ມເນາະ ແຊວ ແຊວ ໄປເດີ ໄປເດີ. ໂອເຄ ໂອເຄເນາະ ໄປ ສະບາຍດີເດີພີ່ນ້ອງເອີຍເນາະ.